ສ່ຳນີ້ ພຽງນີ້ ເຫັນບໍ່? ແມັດ 20 ແມັດ 20. ເອົາປຸພຽງນີ້ໂລດ. ຄັນຊິເວົ້າກະດິນບລັອກນີ້ຕິດກັບຂ້າງບ້ານນີ້ໄປເລີຍເນາະ. ແມ່ນໆໆ. ສີ່ທໍ່ເນາະ. ສີ່. ໂອ້ ນ້ຳກໍໃສຊຶມບໍ່ພໍດີເດີນີ້. ຄວາມຍາວຫັ້ນບໍ່? ຄວາມຍາວ 3 ແມັດ 10 ແຕ່ສີ່ແຜ່ນ. ຍາວ 3 ແມັດ 10. ແມ່ນ. ລະວັງແຕ່ນີ້ແຫຼະ ຕະປອກຕະປູນີ້ແຫຼະນີ້ ເຈົ້າຍ່າງນີ້ ຕະປູຫຼາຍຊ້ຳ. ໂອ້ໂທ້ ຫາກໍ ຈວດຢູ່ດີເນາະ. ສອງມື້ນີ້ ສອງມື້ພີ່ນ້ອງເອີຍເນາະ ມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງ ອັນນ່າ ຫ້ອງນ້ຳຂອງທາງນ້ອງປັອບ ກໍຖືວ່າຕາມໃນແບບຫັ້ນແຫຼະ ຄັນຊິເວົ້າກັບພີ່ນ້ອງເອີຍເນາະ. ນີ້ແຫຼະ ເອົາ ສະບາຍດີພໍ່ເດີ. ເຈົ້າ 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 ສະບາຍດີ. ໂດຍ ແລ້ວກະທາງປ້າລຸງ FC ເຮົານຳກັນເດີພີ່ນ້ອງເນາະ. ໂອ້ໂທ້ ຄວາມສູງນີ້ເທົ່າໃດກໍພໍ່? ສູງນີ້ຫາ 2 ແມັດ 10. ບໍ່ ອັນຕອນນີ້ໄດ໋. 2 ແມັດ 10 ເພື່ອບໍ່ອີກຫັ້ນ ຍັງເຫຼືອ. ອໍ ອັນ ຫ່າງກັນຈະຫ່າງ ອັນວົງກົບນີ້ 2 ແມັດ 10 ພຸ້ນບໍ່ນີ້ນະ? ແມ່ນໆ. ປໍ ຍາວແທ້ເນາະ. 2 ແມັດ 10 ເຫຼືອບາດນະແມັດ ແຕ່ແມັດ 90. ກໍ ເຫຼືອບານ ເລີຍນີ້ເນາະ ແມັດ 90. ອັນບານນັ້ນເທົ່າໃດຊະ? ແມັດ 95 ບໍ່ ບານມັນ ສ່ຳນັ້ນ ບານ ບານມັນກໍ ມັນເຂົາເຈົ້າມາທັງບານທັງອັນວົງມາພ້ອມກັນເລີຍເນາະ. ໂດຍ ໂດຍ ພ້ອມກັນເລີຍ. ນີ້ແຫຼະພີ່ນ້ອງເອີຍ 2 ແມັດ 10 ສົມມຸດເຈົ້ານະ. ແມ່ນ ສຸດຫັ້ນເລີຍ 2 ແມັດ 10 ພຽງນີ້ຫາ 2 ແມັດ 2 ແມັດ ນັ້ນບານແມັດ 95 ເຫຼືອ 5 ເຊັນ ເພື່ອຝັງດິນຝັງຫຍັງເດ້. ຄັນຊິເວົ້າກະ ອັນນ່າ ເພື່ອເຮົາເທພື້ນຂຶ້ນອີກເນາະ. ແມ່ນໆ ເພື່ອເຮົາຊິເທພື້ນ. ຄັນວ່າເຫຼືອເທພື້ນແລ້ວນີ້ປະມານເທົ່າໃດຊະ? 2 ແມັດບໍ່? ບໍ່ຮອດ ແມັດ 95 ນີ້ແຫຼະ ພໍດີກັບບານຫັ້ນເລີຍ. ອໍ ພໍດີເປະກັບບານຫັ້ນເລີຍ. ບານນີ້ເຮົາໃຊ້ 95 ໜາ 70 ເນາະ. ແມ່ນໆ ໜາ 70 ທັງສອງເລີຍພີ່ນ້ອງ ເພາະວ່າ ໜາ 70 ມັນຫ້ອງນ້ຳເນາະ. ແມ່ນ ແຕ່ວ່າຫ້ອງເຮືອນຫ້ອງຫຍັງເຮົາໃສ່ໜ້າ 80 ເລີຍຊະ. ໜ້າ 80 ອັນນີ້ຖືກແລ້ວ. ແມ່ນນະ ກຳໜຶ່ງມາ ຄັນວ່າໃສ່ໃຫຍ່ຫຼາຍເນື້ອທີ່ມັນກໍເບິ່ງບໍ່ງາມອີກ. ແມ່ນ ນີ້ຊິຄັນຫ້ອງພຽງນີ້. ໂດຍ ຄັນພຽງນີ້ ຄັນເຊິ່ງປະຕູ ປະຕູນັ້ນໄຂໄປພຸ້ນ ປະຕູນີ້ໄຂມານີ້. ປະຕູນີ້ໄຂອອກນອກເນາະ. ແມ່ນ ມີແຕ່ວ່າອັນຫ້ອງທ້າຍເຮົານະຢູ່ຝັ່ງນີ້ເນາະ. ແມ່ນໆ ຢູ່ ຢູ່ຝັ່ງນີ້ພີ່ນ້ອງ. ເອົາປະມານເທົ່າໃດເກາະ ໃຊ້ເອົາແມັດມາເບິ່ງເນາະ. ແມັດ 20 ມາວັດເບິ່ງຢູ່ຫັ້ນ. ປະມານແມັດ 20 ນີ້ ເບິ່ງເດີ. ສ່ຳນີ້ ພຽງນີ້ ເຫັນບໍ່? ແມັດ 20 ແມັດ 20. ເອົາປຸພຽງນີ້ໂລດ. ຄັນຊິເວົ້າກະດິນບລັອກນີ້ຕິດກັບຂ້າງບານນີ້ໄປເລີຍເນາະ. ແມ່ນໆ ອີກອັນກັບວົງຕົວນີ້ໄປເລີຍເນາະ. ແມ່ນ ຍິງວົງໄປພຸ້ນເລີຍ. ດີແຫຼະ ຫ້ອງນ້ຳກໍຊິໃຫຍ່ເນາະ. ໃຫຍ່ຢູ່ ແມັດ 20. ບັດນີ້ເຫຼືອພຸ້ນໄປເທົ່າໃດພໍ່? ເຫຼືອ ແມັດເທົ່າໃດ? ແມັດ 8 ແຫຼະ. ແມັດ 80. ແມ່ນ. ໂອ້ ໃຫຍ່ເນາະ. ແມັດ 80 ນີ້ເຫຼືອໄປ. ຄືວ່າແລ້ວເນາະ ຫ້ອງນ້ຳ 3 ຄູນ 2. ເອີ 3 ຄູນ 2 ພໍດີ. ຫ້ອງນ້ຳ 3 ຄູນ 2 ພີ່ນ້ອງ. ໂອ້ ຮຽບຮ້ອຍເນາະ ຊ່ອງລົມເນາະ. ແມ່ນ ຮຽບຮ້ອຍ. ໂອ້ ພໍດີງາມເລີຍນີ້ເນາະ. ຕົວນີ້ມັນຫ້ອງມັນນ້ອຍແຫຼະ ໃສ່ຢ່າງລະສອງເນາະ. ແມ່ນ. ຊ້າຍຂວາພີ່ນ້ອງ. ຕົວນັ້ນກະຖານພຸ້ນ ຂ້າງຫຼັງມັນໃຫຍ່ກະໃສ່ສາມ ຕົວນີ້ກະສອງ. ໂອ້ ຄັກໃສ່ພີ່ນ້ອງເອີຍ ງາມ. ເອົາແລ້ວ ຄັກແລ້ວ. ສອງມື້ ເອົາ ຕິດຕາມນຳກັນເນາະ ວ່າອີກຈັກມື້ຈັ່ງຊິແລ້ວ ເນາະ. ພໍ່ກໍຍັງບໍ່ທັນຮູ້ແລ້ວ ບາງທີຝົນຟ້ານີ້ແຫຼະ. ນັ້ນແຫຼະ. ຢ້ານຝົນມາ ເບິ່ງ ຄື ເບິ່ງນຳຟ້າຝົນອາກາດນີ້ແຫຼະເນາະ. ບາງມື້ເຮັດເຄິ່ງມື້ກໍມີແຫຼະ ຝົນ ຢ້ານຝົນນີ້ແຫຼະ. ໃຜມາຂາຍຫຍັງນະ? ຂາຍໝາກແຕງ ຂາຍໝາກແຕງ ແຕງ ແມ່ນ ຫັນໄປເບິ່ງຈ້ະ ຈັງ ຫັນ ເຫັນບໍ່? ແມ່ຄ້າຂາຍໝາກແຕງກໍປິດໜ້າປິດຕາ ເອີຍ ຊິຊື້ຊ່ອຍແບບນີ້ ອ້າວ ກ້າຊື້ແລ້ວແບບນີ້ເນາະ ໂອ້ຍ ບໍ່ເອົາ ບໍ່ເອົາແບບນີ້ ນະ ຍ່າງມາເບິ່ງທາງຫຼັງເພິ່ນຄືໄດ້ບໍ່? ນີ້ແຂງໄປອີກ ແຂງໄປ ໂອ້ ທໍ່ນີ້ກໍເອົາລົງແລ້ວ ເອົາລົງແລ້ວ ທໍ່ລົງ ລົງເມື່ອກີ້ນີ້ ຂີ້ຕົມ ໂອ້ ປານນັ້ນ ລົງທໍ່ ສຸດຍອດເລີຍເນາະ ເບິ່ງນີ້ ເບິ່ງໃກ້ໆນີ້ ສີ່ທໍ່ເນາະ ສີ່ ໂອ້ ນ້ຳກໍໃສຊຶມບໍ່ພໍດີເດີນີ້ ຖືວ່າໂຕນີ້ກໍພໍດີງາມເນາະ ແມ່ນ ເພາະວ່າໃຫ້ມັນສູງນີ້ ສູງ ຄັນວ່າມັນຕ່ຳລົງຫຼາຍນີ້ ນ້ຳມັນກໍຊິທະລັກລົງແລ້ວ ມັນຊິເຕັມໄວເນາະ ແມ່ນໆ ຖືວ່າພໍດີອັນນີ້ພີ່ນ້ອງ ໂຕນີ້ນີ້ ດີແລ້ວເຈາະພຽງນີ້ ແຕ່ວ່າດິນມັນຍັງມາໜຽວແທ້ນີ້ເນາະ ໜຽວແທ້ໜຽວວ່າ ໂອ້ ດີໆ ເປັນຂີ້ຕົມຫຼາຍເດ້ ຂີ້ຕົມໜຽວແຮງເນາະ ຂີ້ຕົມໜຽວ ເອົາ ກັນເຈີນກັນເປື້ອນເຮົາກໍຊິປະມານນີ້ແຫຼະເນາະ ແມ່ນ ດຶງອອກມາຕາມນີ້ແຫຼະ ເພິ່ນເຮັດວຽກນຳກັນສາມຄົນພີ່ນ້ອງ ກໍ ໂດຍ ແບ່ງກັນເນາະ ຊ່ອຍກັນ ຄົນທຳໜ້າທີ່ມັນກໍແລ້ວໄວ ພ້ອມກັນເຮັດສາມຄົນ ໂດຍ ອັນນ່າ ທາງເຈົ້າຂອງເຮືອນເພິ່ນນີ້ ນ້ອງປັອບນີ້ບໍ່ຢູ່ເນາະ ໄປຊາຍແດນ ໄປ ຄືວ່າໄປຊື້ເສື້ອຜ້າຊັ້ນບໍ່? ແມ່ນ ຊື້ເຄື່ອງ ໂອ້ ຕຽມຂຶ້ນເຮືອນໃໝ່ເນາະ ຕຽມຂຶ້ນເຮືອນໃໝ່ ໃສ່ຊຸດຫຍັງເດ້ນີ້ເນາະ ມື້ຂຶ້ນເຮືອນນີ້ ກິນຕາກສຸເອີຍ ໄປ ຍ່າງມາພີ້ກ່ອນເຮົາ ກິນຕາກນະຊົງ ກິນຕາກກັນໄດ້ມາ ຕາກເລັບໆ ກິນລົງມານີ້ ລົງມານີ້ ຄ່ຳມືດເນາະ ອັນມີແຕ່ອັນນີ້ໄດ້ສະເພາະລໍໃສ່ໂຕນີ້ນະ ເທຄານ ເທຄານຕົວເທິງພຸ້ນບໍ່? ແມ່ນ ເຕັມແລ້ວ ຄັນມື້ອື່ນຊິມຸງເລີຍ ມຸງເລີຍກໍເທພື້ນພ້ອມ ໃຫ້ເພິ່ນຖົມດິນ ເຂົ້າດິນ ເອົາດິນເຂົ້າ ເອົາດິນເຂົ້າແລ້ວກໍເທພື້ນ ແລ້ວກໍຈັ່ງກໍ່ເນາະ ແມ່ນ ຈັ່ງຊິສາບປູນ ຈັ່ງກໍ່ ກໍ່ ຝາ ເທພື້ນກ່ອນ ແມ່ນໆ ກໍ່ຄືນທາງໃນ ເທພື້ນກ່ອນ ແລ້ວຈັ່ງກໍ່ຕົວນັ້ນ ແລ້ວຈັ່ງສາບໂບກໄປເລີຍເນາະ ໂບກໄປເລີຍ ມັນກໍຈັ່ງເວລາປູນເຮ່ຍປູນຫຍັງ ເຮົາສາມາດກວດເອົານຳພື້ນ ກວດເອົາໄດ້ ກວດເອົາ ມັນຈັ່ງບໍ່ຕົກເຮ່ຍເສຍຫາຍເນາະ ແມ່ນໆ ມັນບໍ່ຕົກເຮ່ຍຫຼາຍ ໂດຍ ເອົາ ອັນນີ້ກໍສຶກສານັ້ນແຫຼະພີ່ນ້ອງເນາະ ກ່ຽວກັບຫ້ອງນ້ຳຫ້ອງໃນ ໄວ້ຕະຫຼວດເດ້ ອັນໃດເຮົາບໍ່ເຂົ້າໃຈເຮົາກໍຖາມ ອັນໃດທີ່ເຮົາຄິດວ່າມີຄວາມຮູ້ເຮົາກໍແນະນຳ ຕ່າງຄົນຕ່າງບອກຕ່າງສອນກັນຫັ້ນແຫຼະເນາະ ນີ້ແຫຼະ 4 ຄູນ 2 ບໍ່ສູງບໍ່ເກີນລະ ພໍດີແລ້ວເນາະ ດີ ຂ້າງໜ້າມັນບໍ່ແລ້ວຈັ່ງເທພື້ນເອົາເນາະ ແມ່ນ ວ່າຊິເອົາສູງສ່ຳໃດກໍຈັ່ງວ່າກັນ ເທພື້ນເອົາ ດຽວເບິ່ງທາງເພິ່ນກໍ່ປູນນີ້ລະຈັກໜ້ອຍພີ່ນ້ອງເອີຍເນາະ ຈົບຈັ່ງນີ້ລະກໍຈັ່ງຊິເຂົ້າໄປຢ້ຽມຢາມທາງແມ່ນ້ອງເອິງນຳແດ່ ຄືວ່າໄປກວດມື້ນີ້ກໍຈັກ ກິນລະຕາກລະຊົງ ຖາມເບິ່ງນຳກັນ ຕອກ ຕອກກັນກີ ຫາກອດກັນກີ ດິນບລັອກເຮົານີ້ ເປີດແບະ ເປີດແບະ ພູດແບະ ໜ້າຈະພໍຢູ່ດອກດິນບລັອກເນາະ ພໍຢູ່ ພໍຢູ່ ຢູ່ ສັ່ງມາ 300 ກ້ອນພີ່ນ້ອງ ຢູ່ທາງຍັງຫຼາຍຢູ່ ຊິພໍຢູ່ດອກ ຝາຍັງເຫຼືອປະມານ 30 40 ກ້ອນກໍຊິພໍແລ້ວ ບໍ່ ເນາະ ເລັ່ງເນາະ 5 ໂມງປາຍ ແຕ່ວ່າມັນຄື 6 ໂມງແລ້ວ ມັນຄຶ້ມ ຟ້າຝົນຄຶ້ມ ມັນຄືຝົນຊິຕົກນຳ ກະເທີມແຫຼະ ເທີມເທຄານ ເທຄານໃຫ້ມັນແລ້ວ ແລ້ວກະອັນ ມື້ອື່ນໃສ່ສີຍົວ ໃສ່ສີຍົວມຸງເລີຍ ໃສ່ສີຍົວ ແລ້ວກະແມ່ນວ່າມຸງເລີຍນະ ມື້ອື່ນນີ້ເນາະ ແມ່ນໆ ມຸງເລີຍ ມື້ອື່ນຊິມຸງເລີຍ ວັດເບິ່ງ ວັດທີ່ດີ ເຍາະເລີຍຕານະ. ຫຼັກອັນນ່າ ຫຼັກອັນນັ້ນກໍຫຼັກຕອກແລ້ວເນາະ. ແມ່ນ ຕອກ. ເຊັ່ນແທ້ຊິປັດແບະ ກິນຊະ. ເຫຼັກປອກມັນມີເສັ້ນໜຶ່ງ. ໃຜຈະຢູ່ເທິງນະ? ເດັກນ້ອຍ. ມ່ວນແຫຼະເນາະ ບໍ່ຕິແຫຼະພີ່ນ້ອງ ຢູ່ເຮືອນໃໝ່ຄັບ ເຮືອນໃໝ່ ຊິຢູ່ ຈະລົງບັນໄດນີ້ຈົນເຫຼື້ອມພຸ້ນແຫຼະ. ເຮັດແລ້ວພໍດີ ຄານແຂງກະມື່ນກະແກະອອກ ກະແມ່ນວ່າຂຶ້ນໂຄງຮ່າງເລີຍນະເນາະ. ແມ່ນໆ. ໂຄງຮ່າງກະແມ່ນວ່າສັງກະສີເນາະ. ສັງກະສີ ຊິມຸງຄືທີ່ບອກ ແມ່ນບໍ່ ຂອບຂ້າງຄືກັນນະ. ຂອບຂ້າງໜ້າຫຼັງ. ອັນໜ້າ ຄືປະມານ 3 ແມັດ 10 ນີ້ແຫຼະ ຊື້ 3 ແມັດ 10. ແບບດຽວຄືເຮືອນນ້ອງອ່ອນຫັ້ນແຫຼະ ເອົາງ່າຍໆຊະ ແບບນັ້ນແຫຼະ. 3 ແມັດ 10. ໃຊ້ເຮັດແບບດຽວກັນຫັ້ນແຫຼະ. ສັງກະສີ ຄວາມຍາວຫັ້ນບໍ່? ຄວາມຍາວ 3 ແມັດ 10 ແຕ່ສີ່ແຜ່ນ. ຍາວ 3 ແມັດ 10. ແມ່ນ. ສີ່ແຜ່ນ. ສີ່ແຜ່ນ. ຂ້າງລະ 50 ເດ້. ທາງໜ້າອອກ 50 ປາຍນະ. ເອົາ ຊະ ແລ້ວກໍ ອອກ 50 ປາຍ. ວ່າກັນເນາະ ມື້ອື່ນຈັ່ງເພີ່ມເຕີມ ເພາະວ່າເພື່ອຕອນເຊົ້າກໍຊິເຂົ້າມາອີກຢູ່. ນັ້ນແຫຼະ ພໍດີລະ ພີ່ນ້ອງ ທັນຢູ່ດອກ. ເລັ່ງໃຫ້ມັນແລ້ວ ແລ້ວກໍຈັ່ງພາກັນເມືອເນາະ. ແມ່ນ. ເທຕົວນີ້ໃຫ້ມັນແລ້ວ ພີ່ນ້ອງ. ເອົາ ໂອເຄ ນ້ອງສັງ ໂອ້ຍເນາະ ຂອບໃຈ ຂອບໃຈ. ໄວ້ ເຈາະເອົາຄຸ ຕັງຄຸລະຕາ ນັ່ງເດ້ ຄືກະໂຊກ. ຈະປັນຕະນອງ ເດີງເລີຍກັນ ເດີງເລີຍ. ມີແຕ່ເສດພວກນີ້ລະຫຼາດເດີ ພວກອັນນັ້ນ. ເອີຍ ບາດລອດມາ ເສດໄມ້ເທົ່ານັ້ນ ດຽວຈັດແຈງອີກຈັກໜ້ອຍກໍໄດ້ເດີ ເພາະວ່າມັນຊິໄດ້ແປນ ມັນມີແຕ່ຕະປູບໍ່ໄດ້ນັ້ນນະ ຈັກໜ້ອຍຢຽບມັນ ໂອ້ຍ ບໍ່ແຮງອີກແລ້ວ. ຈັດແຈງລູນຂຶ້ນໄປພຸ້ນກໍໄດ້ ມັນແຫກ ຈະເອົາໄປຈູດກັບຂອດໄມ້ພວກນີ້ ແລ້ວເອົາເຂົ້າໄປແຈພຸ້ນກ່ອນກໍໄດ້ ນັ້ນກະຍັງຫົກເຮືອເລີຍພີ່ນ້ອງ ຍັງເບິ່ງແບບວ່າຍັງແບບຍັງຫົກຢູ່ນະ ຄັນຊິເວົ້າກະ ຈະວ່າ ຍັງບໍ່ໄດ້ທີ່ໄດ້ທາງ ໃຜສະຖາງອັນນັ້ນແຈພຸ້ນ ມັນທາງປາໄລ່ນະ ໃຜສະຖາງ. ອໍ ແມ່ເຈົ້າກັບຄົນອີກຂ້າງນັ້ນ ອໍ ເພິ່ນຖາງຊ່ອຍກັນເນາະ. ລວດໆ ເອົາເທົ່າໄປ ຈະເອົາຂີ້ຮັບເດ້ ເນາະ ພີ່ນ້ອງເອີຍ ເບິ່ງເທິມເລີຍ. ທາງນີ້ເຈັບທ້ອງ ໂອ້ຍ ແລ່ນເຂົ້າໄປນີ້ ທາງນີ້ຢາກອາບນ້ຳ ສະບາຍ. ຈອຍຍັດຮັບ ຈອຍຍັດຮັບ ແຍກໄວ້ແຫຼະ. ເອົ້າ ຜົມ ແຕ່ຕາຄືລະ ຕາ ສອງຫ້ອງ ໃນໝູ່ຕາກ່ອນຈອຍ 3 ຄູນ 2 ຄັນ 3 ຄູນ 3 ນີ້ແມ່ນເຮືອນນອນເດີໂລດແຫຼະນີ້. ເອົາກະ ແລະພີ່ນ້ອງ ນະ ເກາະນະ ເກາະອັງກິດຊັ້ນ ຮະ ກໍຊິຢູ່ລາວໆ ນະ ເກາະອັງກິດຊັ້ນ ປະມານນີ້ແຫຼະພີ່ນ້ອງເນາະ ຫ້ອງນ້ຳທາງນ້ອງຄຳດີ ຫ້ອງນ້ຳນ້ອງຄຳດີກະຍັງບໍ່ທັນໄດ້ດຳເນີນການພີ່ນ້ອງເນາະ ຍັງບໍ່ທັນໄດ້ຂຸດ ມື້ອື່ນພຸ້ນແຫຼະພີ່ນ້ອງເນາະ ຈັ່ງວ່າກັນ. ຊິດກິນເລີຍ. ຄັນວ່າປຸກສ້າງກໍໜ້າຈະຢູ່ມຸມທ້າຍ ໝ່ອງກົກມ່ວງພຸ້ນແຫຼະພີ່ນ້ອງ ຢູ່ຕรงມຸມທ້າຍອີກ ມຸມຂ້າງຫຼັງບ້ານໄດ້ຊະ ຄັນຊິເວົ້າ ຕາມທີ່ເຮົາເວົ້າກັນໃນຄລິບຕອນນັ້ນນັ້ນ ມັນຮູ້ສຶກວ່າຄືຢູ່ໜ້າບ້ານ ແລ້ວກະແມ່ນແຫຼະພີ່ນ້ອງເນາະ ມັນກິນໝິ່ນກິນຫຍັງມາກະ ໂອ້ ບໍ່ຄັກເດ້ ນ້ຳໃນ ຈະໄດ້ປ່ຽນຢູ່ຂ້າງຫຼັງໝ່ອງກົກມ່ວງພຸ້ນແຫຼະພີ່ນ້ອງ ຢູ່ທ້າຍສຸດເລີຍ ຫ້ອງນ້ຳລາວ. ອັນນັ້ນຊິ ມັນກໍບໍ່ໄດ້ໄກປານໃດຫັ້ນນະ. ແທນທີ່ນະ ໃຫ້ກະ ກ້ວຍ ກ້ວຍເຖົ້າ ກ້ວຍເຖົ້າ ກ້ວຍສະເດົາ ສະເດົານີ້ ກະເຕີນຊິນະ ບີບີນະ ກະເຕີນຊິ ກະເຕີນຊິນະ ບີມາ. ປູນເຮົາເບິດຈັກສອບແລ້ວພໍ່? ປູນຮະ ປະມານສາມສອບນີ້ແຫຼະ ສາມສອບ ສີ່ ປູນແດງ ສອງ ສີ່ ບັດເທພື້ນເທຫຍັງກໍເນັ້ນເອົາປູນແດງກໍໄດ້ເດີ. ເອີ ປູນແດງເລີຍ ຈັ່ງແຂງໂຕໄວ ຊຸມເຈົ້າຈັ່ງຊິໄດ້ເຮັດວຽກໄວຫັ້ນນະ. ແມ່ນ. ຄັນວ່າປູນແບບປູນຂຽວນີ້ມັນຢາກອືດແດ່ຈັກໜ້ອຍຫັ້ນນະ ມັນຢາກຊ້າແດ່ຈັກໜ້ອຍ. ລະວັງແຕ່ນີ້ແຫຼະ ຕະປອກຕະປູນີ້ແຫຼະນີ້ ເຈົ້າຍ່າງນີ້ ຕະປູຫຼາຍຊ້ຳ. ມື້ອື່ນອາດຈະໄດ້ມຸງຫຼັງຄາ. ອັນນີ້ໃຊ້ປູນຂຽວອັນນີ້ເນາະ. ຂຽວບໍ່? ປູນຂຽວບໍ່ ຄືປູນແດງ? ນີ້ປູນແດງ. ອໍ ປູນແດງບໍ່? ແມ່ນ ແບບ ປູນຂຽວຍັງ ຕົວນີ້ໄດ້ຊະ. ແມ່ນ ປູນແດງ. ບັດອັນນັ້ນກໍຊຸມເຈົ້າກໍເກັບໄວ້ດີໆເດີພໍ່ເດີ. ໂດຍ ໂດຍ ໂດຍ. ປົກໄວ້ນະ ເພິ່ນເອົາໄວ້ກໍ່. ເອີ ເກັບໄວ້ເນາະ. ຈະເອົານ້ຳລ້າງໃຫ້ລາວ ເກົ່າຫັ້ນລະ. ເຕັມຈະຢູ່ໄກ ເຕັມຈະຢູ່. ຫົວໜ້າໜ່ວຍ ເປັນໄດ້ລົດນະ ໄດ້ແລ້ວບໍ່? ມັນເປັນຫຍັງຫັ້ນນະ? ຕິດ ຂີ່ບໍ່ໄດ້ເລີຍບໍ່? ອ້າວ ໃສ ຢູ່ໃສຫັ້ນນະ? ໃສຫັ້ນນະ? ໄປເບິ່ງໄປ. ເອົາ ດຽວແປັບໜຶ່ງ ເອົາໄມ້ນຳພໍ່ເພິ່ນກ່ອນເນາະ. ເອົາ ເບິ່ງເດີພໍ່ເດີ ເອົາໄມ້ມາໃຫ້ເຮົາ. ດຽວໆ ເອົາ ໄປເບິ່ງລົດລາວກ່ອນ ເປັນຈັ່ງໃດ? ຄືສຽງດັງແທ້ ສຽງດັງເປັນຕາຢ້ານແທ້. ເປື້ອນນີ້ເດ້ນີ້ພີ່ນ້ອງເອີຍ. ໂອ້ ແມ່ນຫຍັງອັນນີ້? ເຮັດຫຍັງນີ້? ເຮັດຕຽງໃສ່ໝໍ້ໃສ່ຖ້ວຍ. ໂອ້ ເຮັດອັນຕູ້ກັບເຂົ້າບໍ່? ແມ່ນແຫຼະ. ໂອ້ ເຮັດເອງບໍ່ນີ້? ເຮັດເອງ ເຮັດວານນີ້ແຫຼະ. ເອີ ເນາະ ໂອ້ ຄືສີສັນງາມຢູ່ເດ້ນີ້ເນາະ. ເຮັດຫຼານຈະໄດ້ກໍເຮັດໃຫ້ແຫຼະ. ເຮັດໃຫ້ໃຜນີ້ນະ? ເຮັດໃຫ້ຫຼານແຫຼະ. ເອົາ ບໍ່ໄດ້ແມ່ນຂອງເຈົ້າບໍ່? ແມ່ນ. ເອີ ເຮັດໃຫ້ຫຼານ. ໂດຍ. ປໍ ມັນຍັງຄືມາໜັກແທ້ນີ້. ເພາະວ່ານ້າບ່າວຈະໄດ້ຕຽງໃສ່ຖ້ວຍໃສ່ໝໍ້ໃຫ້ໄດ້. ໂອ້ໂທ້ ໂຈມຂຶ້ນເຮືອນຫັກພໍດີນີ້. ປາໂທ້ ໂອ້ ປານໃດດອກ. ເອົາເນາະ ຕູ້ກັບເຂົ້າ ເຫັນບໍ່? ຕູ້ກັບເຂົ້າໃສ່ຖ້ວຍໃສ່ບ່ວງ. ໃສ ມັນຄືຍັງໃໝ່ຢູ່? ອັນນີ້ນີ້ ໄປບໍ່ໄດ້ເລີຍນີ້. ຮະ? ນີ້ກໍ ນີ້ໃດ? ອັນນີ້ກໍເພໆແລ້ວນີ້ ນີ້ ເບິ່ງຕົວນີ້. ແຕ່ວ່າຕິດໄດ້ຢູ່ບໍ່? ຕິດກໍໄດ້ ໄດ້. ຕິດຂີ່ໄດ້ຢູ່ ກໍຊ່ຳມັນກໍບໍ່ໄດ້ເປັນຫຍັງເນາະ. ໄດ້ຕິດ ມັນຈະວ່າໄປກໍບໍ່ໄດ້ ໄປ. ໃສລອງຂີ່ເບິ່ງຢູ່. ໂອ້ ຮະ? ເພບີ ເພຫຍັງ ເພໝົດ. ຄັນຊິເວົ້າກໍໝ່ອງຕະກົ່ວຢູ່ແຖວນີ້ເນາະ ໝ່ອງລູກປືນນີ້ບໍ່? ແມ່ນແຫຼະ. ເຈົ້າໄປປ່ຽນແລ້ວບໍ່ລູກປືນນະ? ຍັງ ລູກ ຍັງລູກມັນຕົວນີ້. ເອີ ລູກປືນ ເປັນນຳລູກປືນໃຫ້ມັນຄວາຍນະ. ແມ່ນແຫຼະ ຍັງເລີຍ. ໄປປ່ຽນລູກບີໃໝ່. ເອີ ມັນຊິມີສອງຂ້າງ. ແມ່ນ. ແລ້ວກໍແໜ້ນຄືເກົ່າແລ້ວບາດນີ້ນະ. ແມ່ນແຫຼະ. ແຕ່ວ່າຕິດໄດ້ຢູ່ບໍ່? ໄດ້. ໂອ້ ທຳມະດາ ສາມໜຶ່ງວ່າຕາຍນະ ໂອ້ຍ. ໂອ້ ມັນຍັງຮຸ່ງຢູ່ບໍ່ນີ້? ບໍ່ຮຸ່ງປານໃດລະ ຕາຍແລ້ວ. ຫຼຸດເບິດແລ້ວເນາະ. ຄັນຊິສ້ອມກໍສ້ອມບໍ່ໄດ້ແລ້ວເນາະ. ສ້ອມໄດ້ຢູ່ບໍ່ນີ້? ໄດ້ ຊື້ຕົວນີ້ ແກະອອກເບິດເລີຍບໍ່? ເອີ ຊື້ມາຕົວນີ້. ປະມານ 300,000 ແລ້ວຊື້ມາຕົວນີ້. 300,000. ໂດຍ. ເອີ ກໍທຳມະດາເນາະ. ເອີ ເອົາ ມີຄັນດຽວນີ້ແຫຼະ ພໍໄດ້ຂີ່ເນາະ. ແມ່ນແຫຼະ ອັນນີ້ກໍ ຕົວນີ້ກໍເກົ່າເລີຍນີ້ ເຫັນບໍ່? ຢາງບໍ່? ຢາງນີ້ກໍເກົ່າແລ້ວ ຢາງມັນໂລ້ນເບິດແລ້ວເນາະ. ແມ່ນແຫຼະ. ນີ້ກໍແຕກໝົດ. ຂີ່ຕາມບ້ານຕາມຫຍັງເຮົານັ້ນນີ້ແຫຼະເນາະ ຄ່ອຍໄປຮົ້ວໄປສວນໄດ້ຢູ່ດອກ. ໄປສວນກໍບໍ່ໄດ້ ຍາມດິນນີ້ ນີ້ກໍ ໄປເບິດແລ້ວວະ. ລະວັງມັນລະເບີດເດີຫະ ມັນເກົ່າແຮງລະ. ນັ້ນແຫຼະ ຂີ່ໄປທາງຢາງມັນຮ້ອນນະ ຈ້ຳໂລດເດ້ ມັນໂລ້ນ. ໂອ້ ໄປເຮັດໄດ້. ອັນນີ້ແຫຼະ ເຮົາຢ້ານຂີ່ໄປບໍ່ໄດ້ເດ້. ງານງອກໂລດເດ້ຫະ. ນັ້ນແຫຼະ ເນາະ. ເອົາ ໂອເຄຊະເນາະ ຫັ້ນລະ ມື້ອື່ນອາດຈະໄດ້ກະກຽມງານຊ່ອຍທາງນີ້ເດ້ນີ້ເນາະ. ໂດຍ. ຊິໄດ້ຖາມເບິ່ງທາງນ້ອງປັອບ ພີ່ນ້ອງ ກຳລັງເອົາເຕັນມາກາງຈັກອັນໜຶ່ງຊະເນາະ. ນັ້ນແຫຼະ. ເອົາເຕັນມາກາງຢູ່ນີ້ແຫຼະພີ່ນ້ອງ ພໍໃຫ້ພີ່ນ້ອງເພິ່ນມານັ່ງກິນເຂົ້າກິນນ້ຳ ເພາະວ່າມັນບໍ່ມີໝ່ອງນັ່ງເດ້ພີ່ນ້ອງ ຢູ່ໃນພຸ້ນກໍໂຕະເຕັນ ໃຫ້ຮ້ານຫັ້ນແຫຼະ ໃຫ້ຮ້ານອະນາໄມເລີຍ ມື້ອື່ນຖົມເລີຍ ອະນາໄມແລະເຄຍແລະ ຊຸມເຈົ້າຊ່ອຍກັນແລະ ສະຖານທີ່ ເປັນໄມ້ຫຍັງກໍແກະອອກເບິດເລີຍແຖວນັ້ນນະ. ແມ່ນ. ແກະອອກເບິດເລີຍ ຕົວໜຶ່ງເຕັນ. ເອົາຊຸດໜຶ່ງ. ເອົາເຕັນຊຸດໜຶ່ງ ພໍໄດ້ນັ່ງກິນເຂົ້າກິນນ້ຳແລະມັນງ່າຍ. ນັ່ງເທິງເຮືອນພຸ້ນກໍນັ່ງ ນັ່ງຢູ່ນີ້ກໍນັ່ງຫັ້ນນະ ແຕ່ວ່ານັ່ງໂຕະນີ້ມັນຊິງ່າຍສຸດ ງ່າຍແຫຼະ. ເຄຍເທົ່ານີ້ລະ ປັບເທົ່ານີ້ລະ ໃຫ້ມັນສະອາດສະອ້ານ. ມື້ອື່ນພີ່ນ້ອງເອີຍ ແລ້ວມື້ຮືກໍແມ່ນຂຶ້ນຕອນເຊົ້າເນາະ. ເອີ ແຕກລົດຕົວນີ້. ໄປໃສກໍບໍ່ໄດ້ເລີຍ ມີແຕ່ເວີຍ ມື້ເຊົ້ານີ້ໄປເອົານ້ອງນີ້ ຢູ່ບ້ານເຂດຄຸກທາງວິລະ ໄປເອົາ ຂີ່ລົດຫຼານເດ້ມື້ວານນີ້. ມື້ເຊົ້ານີ້ ນ້ອງບອກວ່າ ນ້າບ່າວໄປເອົານ້ອງເດີ. ນ້ອງຜູ້ເສື້ອດຳນີ້ບໍ່? ແມ່ນແຫຼະ. ມາແຕ່ວິລະພຸ້ນບໍ່ນີ້ນະ? ມາແຕ່ບ້ານຊຸມມີ. ເຈົ້າບໍ່ໄປເອົາອັນນີ້ນະ? ແມ່ນແຫຼະ. ຂີ່ລົດນ້ອງປັອບແຫຼະນະ ລົດນີ້ໄປບໍ່ໄດ້ນີ້. ພໍ່ລາວເສຍແລ້ວ. ເສື້ອດຳຜູ້ນັ້ນບໍ່? ແມ່ນແຫຼະ. ລາວຢູ່ກັບໃຜຊະດຽວນີ້? ຢູ່ນຳແມ່ ກໍຢູ່ນຳປູ່. ຄັນຊິເວົ້າຍົກຕົວຢ່າງ ຄືເປັນນ້ອງບໍ່? ແມ່ນແຫຼະ. ເປັນພີ່ນ້ອງກັນເນາະ. ເປັນພີ່ນ້ອງແຫຼະ ພີ່ນ້ອງທາງນ້າບ່າວເຮົານີ້ເດ້. ເອີ ລາວມາແຕ່ຈັກໂມງ? ປະມານ 11 ໂມງ. ເອີ ມາຊ່ວງເຊົ້າໆບໍ່? ແມ່ນແຫຼະ ເຮົາເລີຍໄປເອົາເດ້. ເອີ ໄປເອົາແລ້ວກໍແມ່ນມາເລີຍເນາະ. ມາເລີຍ. ເອີ ໂອເຄ ໂອເຄຊະເນາະ ຕາມນັ້ນແຫຼະເດີ ຫົວໜ້າເດີ ມື້ອື່ນຈັ່ງວ່າກັນເນາະ ເບິ່ງຫັ້ນແຫຼະພີ່ນ້ອງເອີຍ ນີ້ໃດຄ່ອຍມາຄ່ອຍໄປຫັ້ນແຫຼະເນາະ. ອັນນີ້ລົດທາງຊ່າງ ອັນນີ້ພີ່ນ້ອງເນາະ. ໄປ ຊ່າງເຮົາໜ້າຈະຮຽບຮ້ອຍແລ້ວບາດນີ້ ຮຽບຮ້ອຍ ພາກັນ ໄປ ເອົາລະພີ່ນ້ອງເນາະ ມີແຕ່ວ່າມື້ອື່ນຈັ່ງມາຕິດຕາມເບິ່ງນຳກັນອີກເນາະ. ນັ້ນແຫຼະພີ່ນ້ອງເອີຍ ໃນການຊ່າງເພິ່ນກໍເກັບເຄຍທຳຄວາມສະອາດ ອັນນ່າ ມື້ຂຶ້ນເຮືອນຊານກໍຈັ່ງວ່າກັນເນາະ ໃຫ້ຊ່າງເພິ່ນຢຸດບໍ່ ຫຼືວ່າມາຮ່ວມງານນຳກັນ ແລ້ວກໍຈັ່ງເຮັດວຽກເລີຍບໍ່ ຫຼືວ່າຈັ່ງໃດກໍເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ນ້ອງປັອບບໍ່ຢູ່ພີ່ນ້ອງເນາະ ອັນນ່າ ໄປຊາຍແດນ ໄປຊື້ເສື້ອຜ້າ ເພື່ອກະກຽມຂຶ້ນເຮືອນໃໝ່ລາວກັບພີ່ນ້ອງເອີຍເນາະ. ເອົາເນາະ ບາຍບາຍພີ່ນ້ອງເອີຍ ສະບາຍດີ.